ນາງເອກມາແລ້ວພີ່ນ້ອງເອີຍ ສາວງາມບ້ານປ່າ ກໍຄືເບຍພີ່ນ້ອງເອີຍ ໃຈດີອີ່ຫຼີ. ລູກສາວຊື່ແນວໃດເກາະແມ່? ນາງນານ. ໂອ້ ນາງນານ ເຮົາກໍຫາກມາຄັ້ງແລກນີ້ກໍບໍ່ຮູ້ຊື່ເນາະ. ເຄີຍຢູ່ມາບ້ານນີ້ ແຕ່ວ່າເຮົາມາ ຄ່າດອງເທົ່າໃດ ຄັນວ່າມີຄົນຢາກເອົາລູກຂອງແມ່ນີ້? ໂອ້ຍ ເທົ່າໃດ ເທົ່າໃດກໍເອົາ ຖືກໃຈແລ້ວລູກ. ອໍ 2 ລ້ານ ຊິໄວ້ຄ່າດອງ. ໂອ້ ລູກສາວເພິ່ນຕອບເລີຍເນາະວ່າ 2 ລ້ານ ຄັນວ່າເທົ່ານັ້ນອີ່ຫຼີກໍບໍ່ແພງ. ຊື່ນານ. ອໍ ມື້ກີ້ແມ່ເພິ່ນບອກແລ້ວເນາະ ແຕ່ວ່າເຮົາຍັງບໍ່ເຊື່ອປານໃດ ເຮົາກໍຊິຖາມເພິ່ນເອງເນາະ. ແມ່ນ. ຈັກປີອາຍຸປີນີ້? ອາຍຸ 17 ປີ. ໂອ້ 17 ປີ ພໍດີເອົາຜົວເລີຍເນາະ. ມີຫຼືວ່າຄົນມັກ? ບໍ່ມີ. ເວົ້າໄປເນາະ. ມັກຄົນແບບໃດລະ? ແບບເຖົ້າໆ ຫຼືວ່າໜຸ່ມໆ ຫຼືວ່າລຸ້ນດຽວກັນນະ? ເອົາເບິດ. ເອົາເບິດ. ໂອ້ ຄ່າດອງນ້ອງເທົ່າໃດ? ຢາກຮູ້ຄຳຕອບຈາກເຈົ້າເລີຍເດ້. ມື້ກີ້ນີ້ເຫັນຢູ່ແມ່ນ້ອງບອກ ແຕ່ວ່າເຮົາກະຢາກຖາມອີກເນາະ. 2 ລ້ານກໍໄດ້. ໂອ້ ບໍ່ແພງເດ້. ມື້ນີ້ກະເຮົາກະມາຫາສາວເນາະ ບໍ່ຮູ້ວ່າເພິ່ນຊື່ແນວໃດເກາະ ເຮົາຍັງບໍ່ໄດ້ສຳພາດເພິ່ນເນາະ. ມາຄັ້ງແລກເດ້ພີ່ນ້ອງ ປີນີ້ມາຄັ້ງແລກ. ອ້າວ ສະບາຍດີ. ມື້ນີ້ເຮົາກໍມາກັບໝູ່ຄືເກົ່າເນາະ. ໂດຍ ມາກໍໄກເຕີບມື້ນີ້ເນາະ. ແມ່ນ. ໂອ້ຍ ເດີນທາງມາ ເສັ້ນທາງກໍຍາກ ກໍຂີ້ຝຸ່ນແດ່ເນາະ ກະຕັນນັບຕັນໝາຍຫັ້ນ. ໂອ້ ມັນຮອດ. ນາງເອກມາແລ້ວພີ່ນ້ອງເອີຍ ສາວງາມບ້ານປ່າ. ຢ່າມັນແຫຼະ ແນວໃດກໍໄດ້. ເພິ່ນຕ້ອນຮັບເຮົາກໍຄື ເພິ່ນຕ້ອນຮັບເຮົາກໍຄືນ້ຳບໍ່ເຮັດນີ້ເນາະ ເອົາໄປຕັກ. ແນວໃດເພິ່ນນີ້ ບັງເຂົ້າຫຼາມເນາະ ເຂົ້າຫຼາມ. ເພິ່ນຕ້ອນຮັບເຮົາກໍຄືເບຍພີ່ນ້ອງເອີຍ ໃຈດີອີ່ຫຼີ. ຂໍອະນຸຍາດຖ່າຍເດີແມ່ເດີ. ລູກສາວແມ່ບໍ່ນີ້ບໍ່? ສາວຂ້ອຍ. ໂອ້ ງາມເນາະ. ສາວຫຼ້າ. ອໍ ລູກສາວຫຼ້າ. ບໍ່ຮູ້ວ່າຢູ່ນີ້ ເຂດນີ້ ເຂົາເຈົ້າເອົາຄ່າດອງແພງຢູ່ບໍ່? ໂອ້ ກໍຢາກໄດ້ແຫຼະເງິນ ບໍ່ມີເງິນກໍຢ່າແຫຼະ. ອໍ ກະໃຈແຫຼະຢາກໄດ້. ຄັນຮັກກັນເນາະ ຮັກກັນ ຢ້ານເຂົາປະ ຢ້ານເຂົາປະເນາະ. ໃຫ້ລູກຊື່ໃຫ້ໂຮງເຊນີ້ ພີແລ້ວ ຕຳບໍ່ໄດ້ເຂົ້າ. ອໍ ພີແລ້ວ. ນີ້ມືມັນຈົນເຈັບ ລູກຫຼານຂ້ອຍນີ້. ລູກຜູ້ຊາຍບໍ່ມີບໍ່? ຜູ້ຊາຍສອງ ຜູ້ໜຶ່ງໄຂ້ແລ້ວລູກ. ອໍ ເປັນໄຂ້ຄືຢາກຄືບາ. ໄດ້ແລ້ວເມຍ ເມຍເມືອປະ. ລູກຊາຍຜູ້ໜຶ່ງກິນນຸເຂົ້າປະຫຳ ເຂົ້າປະ ໂນຕາ ກ້ອຍແຕ່ເມືອງຫຳ. ໂອ້ ລາຍຕາດົງຊິເຈີມັນໂນຕາ. ເອີ ກະຕຸນອອບນີ້ມັນໄດ້ຕະເຮືອອັນນີ້ອອນອອກະແຕະຫຳ ອອນເພາະປະຕະວຽກນະເຈີຈູຕາ. ໂອ້ ແນ່ທຳງານສະຫວັນ. ລູກສາວເພິ່ນດຸເດ້ພີ່ນ້ອງເອີຍ ປັດກວາດເຮືອນຊານ. ຊິລອງຊີມເບິ່ງໂຕນີ້. ອ້າວ ເພິ່ນຕົ້ມເອົາເນາະ. ຕົ້ມ ເຂົ້າຫຼາມ. ໄດ້. ເອົາລອງເບິ່ງ ເອົາລອງເບິ່ງ ກິນບໍ່? ເອົານັ້ນບໍ່? ລູກສາວຊື່ ລູກສາວຊື່ແນວໃດເກາະແມ່? ໂອ້ ນາງນານ ເຮົາກໍຫາກະມາຄັ້ງແລກນີ້ກະບໍ່ຮູ້ຊື່ເນາະ. ເຄີຍຢູ່ມາບ້ານນີ້ ແຕ່ວ່າເຮົາມາຄັ້ງນັ້ນ ເຂດນັ້ນເດ້ ສາວເຊິງສາວເອິງຫັ້ນ. ເພິ່ນຕ້ອນຮັບເຮົາກໍມີເບຍພີ່ນ້ອງເອີຍ. ໃຈດີໄດ໋ແມ່ເຖົ້ານີ້ເລີຍ. ໂອ້ຍ ຄ່າດອງເທົ່າໃດ ຄັນວ່າມີຄົນຢາກເອົາລູກຂອງແມ່ນີ້? ໂອ້ຍ ໄດ້ເທົ່າໃດກໍເອົາ ຖືກໃຈລະລູກ. ອໍ 2 ລ້ານ ທີ່ໄວ້ຄ່າດອງ. ໂອ້ ລູກສາວເພິ່ນຕອບເລີຍເນາະວ່າ 2 ລ້ານ. ຄັນວ່າເທົ່ານັ້ນອີ່ຫຼີກໍບໍ່ແພງເນາະ ຢ້ານວ່າມັນແພງ. ບໍ່ແພງ ໃຜກໍບໍ່ມັກເງິນເນາະລູກເອີຍ ມາຄິດ ຄິດດູຄວາມຮັກແພງ. ສາວນານອາຍຸຈັກປີປີນີ້? 17 ປີ 2026. ອໍ 17 ປີ 17 ປີ 16 ປີກາຍ ພໍດີເອົາຜົວເລີຍເນາະ. ມີໃຜມັກ ໂອ້ ໃຫ້ນະ ມີບໍ່ຄົນໃຫ້ພໍ່ແມ່ເຂົ້າກິນມາລູກເອີຍ. ເດີ ເຮົາໄປຫຼັງ ໂດຍ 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 ຂອບໃຈ ຂອບໃຈ. ເອົາ ສະບາຍດີເນາະ ເຮົາກະມາຫານ້ອງ ເຫັນເຂົາເຈົ້າເອົາລົງຕະຫຼອດເລີຍ ໃນເຟສ ໃນຢູທູບ ແຕ່ເຮົາບໍ່ໄດ້ເຫັນຕົວຈິງນ້ອງ. ມື້ນີ້ເຮົາກະມາໄດ້ເຫັນແລ້ວພີ່ນ້ອງເອີຍ. ນີ້ໝູ່ເຮົານີ້ ເພິ່ນພາໄປ ຫາກະມາຄັ້ງແລກແຫຼະ. ຂໍອະນຸຍາດຖາມເດີ ນ້ອງຊື່ແນວໃດເກາະ? ຊື່ນານ. ອໍ ມື້ກີ້ແມ່ເພິ່ນບອກແລ້ວເນາະ ແຕ່ວ່າເຮົາຍັງບໍ່ເຊື່ອປານໃດ ເຮົາກໍຊິຖາມເພິ່ນເອງເນາະ. ແມ່ນ. ຈັກປີອາຍຸປີນີ້? ອາຍຸ 17 ປີ. ໂອ້ 17 ປີ ພໍດີເອົາຜົວເລີຍເນາະ. ນີ້ ກາຍນີ້ກໍຊິເຖົ້າເລີຍເນາະ ຄັນບໍ່ເອົາເນາະ. ໂອ້ ຮີບເອົາເດີ. ມີແລ້ວວ່າຄົນມັກ? ບໍ່ມີ. ເວົ້າໄປເນາະ ມີແລ້ວໃຜຊິມາບອກເຮົາເນາະ. ຄັນມີຄົນມັກນີ້ພ້ອມເອົາເລີຍບໍ່? ພ້ອມ. ມັກຄົນແບບໃດລະ? ແບບເຖົ້າໆ ຫຼືວ່າໜຸ່ມໆ ຫຼືວ່າລຸ້ນດຽວກັນນະ? ເອົາເບິດ. ເອົາເບິດ. ໂອ້ ບໍ່ຕິເລີຍເນາະ. ຄ່າດອງນ້ອງເທົ່າໃດ? ຢາກຮູ້ຄຳຕອບຈາກເຈົ້າເລີຍເດ້. ມື້ກີ້ນີ້ເຫັນຢູ່ແມ່ນ້ອງບອກ ແຕ່ວ່າເຮົາກະຢາກຖາມອີກເນາະ. 2 ລ້ານກໍໄດ້. ໂອ້ ບໍ່ແພງເດ້ພີ່ນ້ອງ 2 ລ້ານ. ເປັນເງິນໄທກໍປະມານ 5,000 ບາດ 6,000 ບາດນີ້ແຫຼະ ບໍ່ຮອດ 4,000 ນີ້ພີ່ນ້ອງເອີຍ. ເຂດນີ້ເຂົາເຈົ້າເອົາຜົວເມຍກັນບໍ່ແພງຄ່າດອງ. ແຕ່ສ່ວນຫຼາຍ ບ່າວໄທຮັບຢູ່ໄດ້ບໍ່? ໄດ້ ໄດ້ເບິດ. ງາມເດ້ ຕົງປົກເດ້ພີ່ນ້ອງເອີຍ ໄປເອົາອັນນີ້. ສົມມຸດເປັນຄົນໄທ ເປັນຢາກຢູ່ນຳກັນກໍຢູ່ນຳກັນບໍ່? ສົມມຸດວ່າເຂົາຢາກມາຢູ່ນຳກັນເລີຍໄດ້ບໍ່? ໄດ້ບໍ່ ຫຼືວ່າບໍ່ໄດ້? ກໍຕ້ອງໄດ້ໝົດ. ເອົາເມືອເຮືອນເຂົາເລີຍເດ້ ໄດ້ຢູ່ບໍ່? ຕ້ອງໃຫ້ເງິນກ່ອນ ແຕ່ເມືອ ແມ່ນຢູ່ ໂຕນັ້ນກໍໃຫ້ແລ້ວໂຕນັ້ນກ່ອນເນາະ. ຮີດຄອງປະເພນີ ຮີດຄອງປະເພນີ ແບບວ່າເຮັດຮີດເຮັດຄອງຮຽບຮ້ອຍເລີຍ ກໍຕ້ອງເອົາເມືອໄດ້ເນາະ. ເພິ່ນຊິພາເມືອເຮືອນ. ໂອເຄ ທຸກຄົນ ແລ້ວກໍຄືຊົນນະບົດລາວ ສາວງາມບ້ານປ່າ ສາວງາມບ້ານປ່າເນາະ ໄກຈາກຕົວເມືອງເລີຍເນາະ ຂອງເຂົາເຈົ້າ ກໍເລີຍວ່າ ຄັນຜູ້ໃດຊິມັກຮັກກັນກໍຢູ່ເຮືອນນຳຜົວກໍໄດ້ ສົມມຸດຜົວຢາກສູ້ເມຍຢູ່ນີ້ກໍໄດ້ ຊິວ່າຊີວິດຂອງເຂົາເຈົ້າກໍທຳເນາະ. ແຕ່ຢ່າງທີ່ມັນເຄີຍປະສົບການບໍ່ ເລື່ອງກ່ຽວກັບອັນນ່າ ຜູ້ບ່າວ ຫຼືບໍ່ໄດ້ເຄີຍ? ເຄີຍມີຄົນຮັກຢູ່ບໍ່ ແບບວ່າປະກັນແລ້ວ ຫຼືວ່າເລີກກັນແລ້ວ? ບໍ່ເຄີຍ ບໍ່ເຄີຍເລີຍ. ໂອ້ ປັບມັກ 10 ປັບມັກ 20 ເລີຍໄດ໋. ງາມອີ່ຫຼີເດ້ພີ່ນ້ອງເອີຍ ຕົງປົກ ໃຜເອົາອັນນີ້ບໍ່ຜິດຫວັງແນ່ນອນ. ຄ່າດອງ 2 ລ້ານກີບ. ງົວຄວາຍເດ້ ໝູໄກ່ເດ້. ເອົາບໍ່? ກໍເອົາຄືກັນເນາະ ເອົາຄືກັນເນາະ. ເອົາຕາມນີ້ ອໍ ເອົາຕາມຮີດຕາມຄອງ ບໍ່ຕ້ອງອາຍເລີຍ ເວົ້າໄປເລີຍ. ສົມມຸດວ່າວິຖີຊີວິດຂອງເຂົາເຈົ້າຫັ້ນນະ ມັນມີປະສົບການ ຂ້ອຍນີ້ເຄີຍຜູ້ບ່າວມັນຕົວະຍົວະ ແລ້ວກໍບໍ່ເຄີຍ ກໍເວົ້າບໍ່ເຄີຍ. ແມ່ນເນາະ. ມັນຖືກຕ້ອງ ແຕ່ວ່າຂ້ອຍຍັງບໍ່ເຄີຍ ແຕ່ຄັ້ງແລກໃນຊີວິດກໍບໍ່ເຄີຍເຈີຜູ້ບ່າວ ແຕ່ ຕ່ຫຼັກໆກໍຢາກມີຢູ່ຜົວ ແຕ່ບໍ່ມີໃຜ ຢ້ານ ຊິຮັກຊິມັກກັນຊື່ໆນະ. ອໍ ມີບໍ່ຄວາມຫວັງຢາກໄດ້ຜົວບໍ່? ກໍມີຢູ່ເນາະ. ຫຼືວ່າຍັງບໍ່ພ້ອມ? ບໍ່ມີ. ບໍ່ມີ. ຖ້າມີເຮົາກະຢາກພ້ອມເລີຍ. ໂອ້ ໂອເຄ. ຄັນໝູ່ເຮົານີ້ຊິເອົາ ເອົາຢູ່ບໍ່? ເອົາ. ເອົາໄດ໋ ເພິ່ນບໍ່ຕິເລີຍ ພຽງແຕ່ຍັງບໍ່ຮູ້ຄຳຕອບຈາກໝູ່ເຮົານີ້. ແຕ່ວ່າໝູ່ເຮົາກໍຄືກັນ ແຕ່ວ່າໂອເຄກໍໂອເຄ ກໍບໍ່ຮູ້ໃຈເພິ່ນເນາະ ແຕ່ເນາະ ນີ້ກໍຄືວ່າຕັດພາບບັນຍາກາດວິຖີຊີວິດຂອງເພິ່ນກໍ ເພິ່ນກໍໂສດຄືກັນ ແຕ່ FC ນີ້ກໍໂສດ. ແມ່ນ. ຫາກໍມາມື້ນີ້ຄັ້ງແລກໃນຊີວິດ ຫາກໍມື້ນີ້ເນາະ ໄປຖາມເພິ່ນກໍບໍ່ເຄີຍໄດ້ເຈີຜູ້ບ່າວ ຂ້ອຍກໍຍັງເວົ້າບໍ່ໄດ້. ເຮົາຢາກຖ່າຍວິຖີຊີວິດນ້ອງນີ້ໄດ້ບໍ່? ໄປຕັກນ້ຳຫັ້ນນະ. ໄດ້. ໂອ້ ຈັກໜ້ອຍ. ດຽວກ່ອນເນາະ. ມື້ນີ້ບໍ່ໄດ້ເຮັດຫຍັງເລີຍເນາະ ຢູ່ເຮືອນ ຄືເຮົາມາມື້ນັ້ນບໍ່ເຫັນ ຄືນ້ອງສາຍ. ເຈົ້າຢູ່ເຮືອນມື້ນີ້ ຄືວ່າວັນທິດເຈົ້າກໍຢູ່ບໍ່? ບໍ່ ວັນທິດເຈົ້າກໍເຮັດ ແຕ່ມື້ນີ້ກໍພັກຊື່ໆ ບໍ່ແມ່ນຄືວ່າຄະລຳ ບໍ່ແມ່ນນະ. ບໍ່. ຄືວ່າເຈົ້າຖືສາສະໜາທິດ ຫຼືສາສະໜາ ສາສະໜາເຢຊູ ສາສະໜາ ບໍ່. ມື້ນີ້ເຮົາກໍພັກຊື່ໆ. ອໍ ຄິດວ່າວັນທິດນີ້ພັກ. ໂອ້ ສະແດງວ່າພັກຊື່ໆ ພັກ. ແມ່ອອກໄປກິນງະກັບພໍ່ ເພິ່ນກໍຢູ່ເຮືອນ. ໂອ້ ບໍ່ມີເຝົ້າເຮືອນທຸກຄົນ. ບໍ່ມີໃຜຊິເຝົ້າເຮືອນ ເພິ່ນກໍຈຳເປັນນັ້ນລະ ເບິ່ງເດັກນ້ອຍພວກຫຼານ. ໂອ້ຍ ຍິ້ມງາມເນາະ ຍິ້ມຫວານອັນນີ້ເນາະ. ເບຍເພິ່ນຕ້ອນຮັບເຮົາພີ່ນ້ອງເອີຍ ເບຍຫວຽດພີ່ນ້ອງ. ມາຄັ້ງແລກເລີຍເພິ່ນນະ ຕ້ອນຮັບເບຍນີ້ ຜ່ານມາກໍບໍ່ມີໃຜເຄີຍຕ້ອນຮັບເຮົາ. ລອງເບິ່ງ. ຕອນນີ້ເພິ່ນກຳລັງແລກເຟສກັນພີ່ນ້ອງ ຫາເອົາເຟສນ້ອງນານນີ້ ເພື່ອເຮົາຊິມາຖ່າຍຄລິບມື້ໜ້າ ເຮົາກະແຊັດບອກເພິ່ນກ່ອນເນາະ. ເບິ່ງກ່ອນ ນາງລັກຊາວລາ ນາງລັກຊາວລາ ໃຜຊື່ນີ້? ຈັກວ່າ ນາງລັກຊາວລາ. ມາ ຄົ້ນຫາເບິ່ງ. ເພິ່ນກໍເຄີຍຂາຍໂທລະສັບ. ຮ້ານຫວຽດ ຫຼືຮ້ານລາວເພິ່ນຂາຍ? ຮ້ານຫວຽດເນາະ. ເຮົາກໍມາຕະຫຼອດຢູ່ເດ້ບ້ານດົງ ແຕ່ວ່າບໍ່ເຫັນ. ຈັກປີນ້ອງຢູ່ຂາຍໂທລະສັບ? 2 ປີ. 2 ປີ. ໂອ້ ແຕ່ຍັງນ້ອຍ. ເວລາເຂົາເຈົ້າມາລົມນີ້ ເພິ່ນລົມຢູ່ໃສບໍ່? ລົມຢູ່ໃນ ຫຼືວ່າຢູ່ນອກນີ້? ອໍ ຢູ່ໃນຢູ່ນອກ. ຜູ້ບ່າວມາຫຼິ້ນນຳນີ້ກະບໍ່ໄດ້ຜິດຮີດຫຍັງບໍ່? ບໍ່. ແບບວ່າມາລົມຊື່ໆເນາະ. ຄັນຮັກກັນເດ້ ຄັນມັກກັນເດ້ ເຂດນີ້ເຂົາເຈົ້າເຮັດແນວໃດ? ຖ້າຮັກມັກກັນກະບອກພໍ່ແມ່ມາຂໍ. ອໍ ບອກພໍ່ແມ່ມາຂໍ ຫຼືວ່າຄັນມັກກັນລະ ໜີໄປນຳຜົວເລີຍບໍ່ ໂດຍທີ່ບໍ່ໄດ້ບອກພໍ່ແມ່? ບອກກ່ອນ. ບາງຄົນກໍແນວນັ້ນເນາະ ມີ ຢ້ານບໍ່ໄດ້ຮັກກັນເດ້ ຢ້ານພໍ່ແມ່ຮ້າຍເດ້. ບອກພໍ່ແມ່ແລ້ວຈັ່ງໄປຢູ່ນຳຜົວ. ອໍ ບອກພໍ່ແມ່ແລ້ວຈັ່ງຢູ່ນຳຜົວ. ຄິດວ່າບາງເຂດນີ້ເຂົາເຈົ້າເວລາມາລົມກັນແລ້ວມັກກັນ ບາງຄົນກະໄປນອນປ່າເນາະ ແຕ່ວ່າເຂດນີ້ເຂົາເຈົ້າ ແມ່ນ ມີແຕ່ຄັນມັກກັນໃຫ້ບອກພໍ່ແມ່ເລີຍມາຂໍເລີຍ. ສ່ວນຫຼາຍເຂດບ້ານນອກຂອງນາກໍຄືເຂົາເຈົ້ານອນປ່າ. ແຕ່ປູປາຕານາຍ ແຕ່ຊ່ວງນີ້ ຊຸມື້ນີ້ ນີ້ມັນທັນສະໄໝແລ້ວເນາະ ທັນສະໄໝ ເຂົາເຈົ້າບໍ່ໄດ້ເຮັດແລ້ວແນວນັ້ນ. ຫຼັງຈາກວ່າຄັນຮັກກັນມັກກັນກໍຕ້ອງ ຊິບອກພໍ່ແມ່ ບອກພໍ່ແມ່ ໄປຂໍ ໄປຂໍໄປແຕ່ງເນາະ ໄປຂໍໄປແຕ່ງ ແລ້ວກະຮີດຄອງປະເພນີ ຕາມໃຈເພິ່ນມັກ. ສົມມຸດວ່າເພິ່ນຈະໃຫ້ໄປສູ່ກະໄປສູ່ ແມ່ນ ເພິ່ນຢາກຢູ່ນຳຜົວກະຢູ່ນຳຜົວ. ແຕ່ວ່າແນວນີ້ນະ ຮີດຄອງປະເພນີຂອງຊົນນະບົດກະຄືແນວນີ້ ມັນແຕກຕ່າງກັບຄົນລາວ. ຄືເພິ່ນກະ ຂ້ອຍກະຍັງບໍ່ຮູ້ເນາະ ແຕ່ວ່າບາງທີກະ ສົມມຸດໄປໃໝ່ໃນ ຄັນເບິ່ນໝູ່ເຄີຍເບິ່ນໃໝ່ ເອົາປະດົງຍາສາລະເຕະບໍ່ ເຕະ ໄດ້ເບິດ. ຄັນວ່າມີຄົນຢາກອາສານີ້ກະໄດ້ເບິດ. ສົມມຸດໄປອາສານີ້ ເອົາດົງຍາ ຫຼືມັນຕິເຍະ ເຮັດເຮືອນຕ່າງເນາະ ເຮັດເຮືອນຕ່າງກະໄດ້ ຢູ່ນຳພໍ່ແມ່ເລີຍກະໄດ້. ອໍ ແຕ່ຄັນອອດມັນຕົກໃນຕ້ອງຕິບໍ່? ຕ້ອງໄວ້. ອໍ ຈຳຮີດກ່ອນ. ຮີດ ແຕ່ວ່າເລື່ອງການຮີດໃນເລື່ອງງົວ ຫຼືຄວາຍ ຫຼືວ່າໝູກະໄດ້ ເລື່ອງງົວກະໄດ້. ສົມມຸດວ່າຂ້ອຍຢູ່ນຳກັນ ສົມມຸດວ່າຂ້ອຍປຽບວ່າຂ້ອຍນີ້ຊິມັກເຈົ້າ ຂ້ອຍຢູ່ຄືແຕ່ວ່າງົວ ຫຼືວ່າຊິຈຳຮີດແຕ່ໝູກະໄດ້ເນາະ. ຈຳໝູກະໄດ້. ສົມມຸດ ຂ້ອຍຢູ່ນຳກັນນີ້ ບໍ່ແມ່ນຂ້ອຍເອົາມາເຮືອນຂ້ອຍ ຄັນຂ້ອຍເອົາມາ ຂ້ອຍກະແຕ່ງທັງງົວທັງຄວາຍ ຈັ່ງຊີ້ນະ ຂ້ອຍວ່າ. ອັນນີ້ແຫຼະຂ້ອຍຖາມວິຖີຊີວິດຂອງເຂົາເຈົ້າ. ສົມມຸດວ່າຂ້ອຍກະຢູ່ກະ ສົມມຸດວ່າເຮົາຢາກຖາມອີກເດີ ຖ້າຜູ້ບ່າວທີ່ນ້ອງມັກ ແລ້ວກະເພິ່ນກະບໍ່ມີເລີຍ ບໍ່ມີເງິນບໍ່ມີຫຍັງເລີຍ ແຕ່ວ່າເພິ່ນກະມັກນ້ອງ ນ້ອງກະມັກເຂົາເນາະ ຢູ່ໄດ້ຢູ່ບໍ່ ຫຼືວ່າຕ້ອງແຕ່ງກ່ອນ? ວ່າແຕ່ງກ່ອນ. ອໍ ແຕ່ງກ່ອນ ອັນນັ້ນ ແຕ່ເພິ່ນບໍ່ມີເງິນ ຊິເຮັດແນວໃດລະ? ເພິ່ນບໍ່ມີເງິນເດ້ ແຕ່ວ່າໃຈເຮົາກະມັກເພິ່ນ ເພິ່ນກະມັກເຮົາ ມີແຕ່ສອງຄົນລອຍທັງນັ້ນເນາະ. ຊິເຮັດແນວໃດ? ເຮັດແນວໃດບາດນີ້? ເອົາເລີຍ ເອົາເລີຍເນາະ ບໍ່ກ່ຽວເລີຍເນາະ ພໍ່ແມ່ເນາະ ບໍ່ກ່ຽວພໍ່ແມ່ ເອົາເລີຍໄດ໋ ເຂດນີ້ເດ້ພີ່ນ້ອງເອີຍ. ໂອເຄ ທຸກຄົນເອີຍ ແຕ່ວ່າຈະວ່າງ່າຍກະບໍ່ງ່າຍ ມັນຂຶ້ນຢູ່ກັບໃຈຂອງເຮົາເນາະ. ແມ່ນ ແຕ່ວ່າເພິ່ນບໍ່ມີກະຄືເຮົາບໍ່ມີນັ້ນນະ. ແມ່ນ ຕ້ອງເບິ່ງຂັ້ນຕອນຮັກແພງ ແຕ່ວ່າ ຕ້ອງຮັກແພງກັນເນາະ. ແມ່ນ ຜູ້ຮັກສ່ຳໃດລະກະຈະເປັນຜົວເມຍກັນນະ. ບໍ່ແມ່ນງ່າຍ ແຕ່ວ່າ ບໍ່ແມ່ນງ່າຍເດ້ ເພື່ອຊິໄດ້ເປັນນີ້ນະ. ໂອ້ຍ ຄັນບໍ່ຮູ້ໃຈບໍ່ເອົາ. ສົມມຸດຂ້ອຍເຂົາວ່າໂສດ ໂສດ ແຕ່ໂສດກະໂສດໄດ້ຢູ່ ມັນຖືກຢູ່ແລ້ວ ແຕ່ວ່າຄັນບໍ່ເຫັນໃຈຜູ້ສາວ ຫຼືວ່າບໍ່ເຫັນໃຈເມຍ ສະແດງວ່າຂ້ອຍກະບໍ່ເອົາຄືກັນ. ຄັນແມ່ນຂ້ອຍໂສດຜູ້ດຽວກະແລ້ວ ໄປໃສກະໄດ້ ບໍ່ມີໃຜຕິຕອງ. ໂສດຂ້ອຍເອງ. ບໍ່ ເພິ່ນຕ້ອນຮັບເຮົາເບຍພີ່ນ້ອງເອີຍ. ສ່ຳນີ້ເດ້ພີ່ນ້ອງ ເພິ່ນວ່າເຖົ້າແລ້ວ ເພິ່ນຢ້ານເຖົ້າເດ້ດຽວນີ້ເນາະ ຢາກໄດ້ຜົວເດ້ ຄັນມີຄົນມັກນີ້ກະ ໂອເຄ ໂອເຄເລີຍເນາະ. ຂ້ອຍຢ້ານເຖົ້າ. ມັນບໍ່ເຖົ້າງ່າຍໆດອກ ອາຍຸ 57 ປີເນາະ ຄຳວ່າເຖົ້ານີ້ກະ 50 ຂຶ້ນໄປເດ້ເນາະ. ໂອ້ຍ ສ່ຳນີ້ກະ ສ່ຳນີ້ພໍດີ ພໍດີງາມເລີຍເດ້. ເຮົາກະຂໍຂອບອົກຂອບໃຈພີ່ນ້ອງເອີຍ ໄດ້ຖ່າຍຄລິບນຳເພິ່ນມື້ນີ້.